ສຳພຸດທັດສະ ພົມມາຈາ ໂລກາທິປະຕິ ສະຫະປະຕິ ກະນັດສະເລ ທິວະລັງ ອະຍາຈາທະ ສັນຕິຕາ ສັດຕະປະລາສະຄາ ສາຕິກາ ເທເສຕຸ ທຳມັງ ອະນຸກຳປິມັງ ປະສັງ ສັກກະຈັງ ອາຣາທະນັງ ກາໂຣມະ. ການສະເຫຼີມສະຫຼອງ ເປີດປະຖົມມະເລີກ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ທຳມັງ ສັງຄັງ ສະລະນັງ ຄັດສາມິ. ຂໍຈະເລີນພອນແກ່ພໍ່ແມ່ພີ່ນ້ອງ ລູກໆຫຼານໆ ຊາວພຸດທຸກທົ່ວໜ້າ ທີ່ໄດ້ພ້ອມພຽງແຫ່ງໜ້າກັນມາຕັກບາດ. ເດືອນນີ້ແມ່ນປະເພນີເດືອນ ປະເພນີລາວເດືອນ 8 15 ຄ່ຳ ພະເຈົ້າພະສົງໄດ້ເຂົ້າພັນສາ. ຄັນເວົ້າແລ້ວ ຜ່ານມາແລ້ວ ຄູບາເຂົ້າພັນສາ ບໍ່ແມ່ນມື້ມັນລ່ວງກາຍມາກ່ອນແລ້ວ ຕ້ອງລຳລຶກມື້ແລ້ວ. ໃນມື້ນີ້ເຮົາມີໂອກາດພ້ອມພຽງແຫ່ງໜ້າມາຕັກບາດ. ບາດເປັນປະເພນີຂອງພະສົງ ເຫັນບໍ່? ຊີວິດຂອງພະສົງມັນຢູ່ໃນບາດຫັ້ນ. ຄັນໄດ້ບາດມາແລ້ວ ແຕ່ແມ່ອອກບໍ່ມີສັດທາ. ຄັນມີບາດແມ່ອອກບໍ່ມີສັດທາ ຄູບາກໍບໍ່ໄດ້ກິນເອງ. ຖ້າບໍ່ໄດ້ກິນກໍຢູ່ບໍ່ໄດ້ ເພາະວ່າອາຫານການກິນເປັນສິ່ງຫຼໍ່ລ້ຽງທັງສັດທັງຫຼາຍ. ຫາກຢູ່ໄດ້ກໍດ້ວຍອາຫານ. ອາຫານເປັນສິ່ງສຳຄັນຊູຊີວິດເຮົາໄວ້. ນັບແຕ່ເກີດມາປຸບນີ້ ຈົນຫົວງອກ ຈົນສັກຮອດເຖົ້າ ແຕ່ມາອາໄສອາຫານເປັນສິ່ງຫຼໍ່ລ້ຽງ. ເຖົ້າແລ້ວກໍຍັງບໍ່ລືມອາຫານ ຍັງຢາກຢູ່. ຖ້າບໍ່ຢາກນີ້ຄືວ່າຄືຕາຍ. ເພາະສະນັ້ນເຮົາມາບໍລິຈາກທານມື້ນີ້ຫຼາຍຮູບຫຼາຍແບບ. ຄັນວ່າບຸນຈັ່ງຊີ້ ບໍ່ແມ່ນບຸນຢູ່ໃນວັດເດ້ ບໍ່ໄດ້ບ່ອນເຕົ້າໂຮມໃຫ້ມາແລກປ່ຽນຕອນທີ່ເຫັນໜ້າເຫັນຕາກັນ. ບ່ອນນີ້ເປັນສະຖານທີ່ປະເພນີເຮົາເຕົ້າໂຮມກັນ. ວັນນີ້ຕັກບາດກໍບໍ່ແມ່ນວ່າຈະມີແຕ່ເຂົ້າໃສ່ ທັງເຂົ້າຕົ້ມເຂົ້າໜົມ ທັງເງິນເອງ. ເງິນໄດ້ມາແບບບໍ່ງ່າຍ. ກໍຊິບໍລິຈາກທານໃຫ້ແມ່ນໝໍນີ້ຢູ່ນີ້ ໝໍໃຈນີ້ ຄັນໝໍໃຈນີ້ບໍ່ມາບໍລິຈາກທານກໍບໍ່ໄດ້ເອງ. ເພາະວ່າໃຈເປັນຕົ້ນສຳຄັນ ເພິ່ນວ່າຕັ້ງໃຈຟັງ ເພິ່ນວ່າແມ່ນຕັ້ງໂຕຟັງເດ້. ວ່າໃນໂຕເຮົານີ້ ຄືຢ່າງທ່ານເຄີຍເວົ້າ ມັນໃຈເປັນຫົວໜ້າ ຊິເອົາຫຍັງ ຊິໄດ້ຫຍັງ ຢາກກິນຫຍັງ ຢາກມາໃຫ້ທານ ຢາກມາຕັກບາດ ກໍແມ່ນໃຈ. ວັນນີ້ເປັນວັນສຳຄັນເນາະ ເປັນວັນກະຕິການັດໝາຍກັນ. ນອກຈາກກໍຍັງມັນເປັນອາຫານເອງ ຍັງເຄື່ອງນຸ່ງອີກ ເຫັນບໍ່? ເຄື່ອງນຸ່ງຂອງຄູບານີ້ຕ້ອງແມ່ນເຫຼືອງ ຄັນບໍ່ເຫຼືອງກໍບໍ່ຄືອີກ. ເຮົາແຖຫົວຕ້ອງແມ່ນເຫຼືອງ ມາປະດັບໃສ່ ເພິ່ນວ່າໃຫ້ທານຜ້າຜ່ອນສະບາຍ ເຮັດໃຫ້ຜິວພັນວັນນະອັນຈົບງາມ. ເຮົາເກີດມາແລ້ວເດ້ ເບື້ອງຕົ້ນເຮົາບໍ່ຈັກນຸ່ງ ມີແຕ່ພໍ່ແມ່ເປັນຜູ້ຈັດນຸ່ງໃຫ້. ສິ່ງເຫຼົ່ານີ້ເພື່ອປົກປິດອະໄວຍະວະຮ່າງກາຍຂອງເຮົາ. ຄົນເຮົາຕ່າງກັບສັດເດຍລະສານ. ສັດເດຍລະສານມັນບໍ່ທຸກການນຸ່ງການຖື ມັນໄປໂລດ. ເຮົານີ້ບໍ່ໄດ້ ຕ້ອງຫາເຄື່ອງນຸ່ງຂອງຖື. ເຄື່ອງນຸ່ງຂອງຖືເປັນເຄື່ອງປະດັບອີກ. ຖ້າຫາກບໍ່ນຸ່ງບໍ່ຖືກໍບໍ່ຄືອີກ. ເພາະວ່າຄົນເຮົາກັບສັດເດຍລະສານມັນຕ່າງກັນ. ເກີດມາເປັນມະນຸດ ເພິ່ນວ່າມີຈິດໃຈສູງ ຮູ້ຈັກດີ ຮູ້ຈັກຊົ່ວ ຮູ້ຈັກບາບ ຮູ້ຈັກບຸນ ເຫັນບໍ່? ຄຳວ່າຕັກບາດຍາດນັ້ນ ໃຜພາເຮັດ? ປູ່ຍ່າຕາທວດພາເຮັດ. ເລີ່ມມາແລ້ວກໍເປັນປະເພນີ. ປະເພນີແຕ່ລະບ່ອນນີ້ຊິກະບໍ່ຄືກັນເດ້. ພວກທ່ານໄປເບິ່ງນັ້ນເບິ່ງນີ້ຄືກັນ. ປະເພນີການເຮັດບຸນທຳທານນີ້ ຕ່າງກັນກັບພຸດ ບໍ່ຄືກັນ. ເຂົາເຈົ້າກໍມີໃຫ້ທານຄືກັນ ແຕ່ວ່າທານຕ່າງກັນ ພິທີການຂອງມັນ ຕ່າງກັນໄປແລ້ວ. ເຮົາກໍຍັງອີກພິທີອີກ ບັດນີ້ຊິພາກັນແຫ່ ແຫ່ທຽນບໍ? ໂດຍ. ເພິ່ນເຮັດບໍ່ໄດ້ຫັ້ນເດ້ ຢູ່ນອກບໍ? ຄັນໃຜຢາກໄປກໍໄປ ຄັນໄປໄດ້ ໄປບໍ່ໄດ້ກໍບໍ່ໄປ ໄປໄດ້ກໍໄປ. ອັນນີ້ກໍເພິ່ນຊິແຫ່ ເພິ່ນບໍ່ແຫ່ເດ້ ເພິ່ນໄປແຫ່ເອົານຳທາງເອົາ. ເພາະວ່າຖ້າທ່ຽວມາເພບໍ່ແຫ່ ບໍ່ເສັມ ອ້ອມບໍ່ໄດ້ບໍ່ ອ້ອມສິມອີກ ອ້ອມສິມ. ແຕ່ເອົາເຊື້ອສາຍໃນຕົວຂອງເຮົາ. ເພາະສະນັ້ນບຸນທັງຫຼາຍ ໃຜກໍຕ້ອງການ ຄູບາກໍຕ້ອງການ ແມ່ອອກກໍຕ້ອງການ. ບຸນມັນຢູ່ໃສວະ? ບຸນມັນເປັນໂຕໃດ? ບຸນກັບບາບຕ່າງກັນໃດ? ພວກທ່ານກໍຮູ້. ບາບມັນເປັນເລື່ອງ ບຸນກໍເປັນເລື່ອງ ໂລກນີ້ຕ້ອງມີສອງແນວເທົ່ານັ້ນ. ມັນເປັນຄູ່ກັນໄປຕາມລຳດັບ. ມີຊາຍມີຍິງ ມີບາບມີບຸນ ມີຄຸນແລ້ວກໍມີໂທດ ໄປຕາມລຳດັບຂອງມັນ. ເຮົາເກີດມາພໍ້ ເຮົາຕ້ອງເຮັດໄປຕາມ ເພິ່ນພາໃຫ້ໄດ້ເຮັດໄປ. ໃນການເຂົ້າພັນສານີ້ ບໍ່ແມ່ນແຕ່ຄູບາແມ່ອອກກໍພະຍາຍາມຮັກສາຕົວເອງ ຄົ້ນຄວ້າລະບຽບວິໄນ ບຸນມັນເປັນແນວໃດ ບາບເປັນແນວໃດ ພະໄຕປິດົກເພິ່ນມາໄວ້ຫັ້ນ ມາໃຫ້ອ່ານເຕັມຢູ່ຫັ້ນ. ບ່ອນໃດສົນໃຈກໍຖາມຄູບາ ຖາມທ່ານຈະຖາມບໍ່ໄດ້ ຖາມຄູບາເພິ່ນໄປຮຽນ. ຖ້າບໍ່ໄດ້ຮຽນຫຍັງ ມັນກໍມາພໍ້ຊື່ໆ. ເພາະສະນັ້ນເຮົາຕ້ອງປະຕິບັດຮັກສາຊີວິດຂອງເຮົາ ງົດເວັ້ນສິ່ງທີ່ເພິ່ນຫ້າມ. ມາຫຍັງງົດເວັ້ນນະ? ໜຶ່ງ ດື່ມເບຍຈັ່ງຊີ້ ສອງ ກິນເຫຼົ້າ ສາມ ຫຼິ້ນກາ ກິນກາຊີໂນ ສີ່ ຫຼິ້ນໄພ້ນີ້ ເພິ່ນວ່າອັນນີ້ເປັນຂອງການພະນັນ ເພິ່ນບໍ່ເຮັດ. ແຕ່ເປັນຫຍັງເຮົາຈັ່ງເຮັດ? ຢາກ ຢາກນຳຢາກນີ້ ໂຕຢາກເປັນໂຕສຳຄັນ. ຄັນຢາກຖືກ ເພິ່ນວ່າມີບຸນ ຢາກບໍ່ຖືກ ເພິ່ນວ່າມີບາບ. ຄືເຫຼົ້າຈັ່ງຊີ້ ຄັນກິນຫຼາຍເພິ່ນວ່າຂີ້ເຫຼົ້າ ຫຼິ້ນໄພ້ຫຼາຍຂີ້ໄພ້ ຫຼິ້ນມັກກາຊາໂນ ຂີ້ມັກກາຊາໂນ. ຄັນແນວບໍ່ດີເພິ່ນຖິ້ມເປັນຂີ້ເບິດ. ເຮົາຕ້ອງເວັ້ນ ຕ້ອງເວັ້ນອອກ. ໃຫ້ບອກຂີ້ຂະໂມຍຈັ່ງຊີ້ ຂີ້ລັກຂີ້ປຸ້ນ ເພາະມັນເປັນສັນລະເສີນ ເພິ່ນເອີ້ນໃສ່ຂີ້ປຸ້ນ. ເພາະສະນັ້ນລູກຫຼານເກີດມາພົບພະພຸດ ພະທຳ ພະສົງ ຕ້ອງປະຕິບັດຕາມຮີດຄອງປະເພນີ ຖ້າເຮົາຢາກໄດ້ບຸນ. ສິ່ງທີ່ບໍ່ຖືກຕ້ອງຈັ່ງຊີ້ ຕາມຮີດຕາມຄອງເຮົາປະ ສິ່ງທີ່ມັນດີເຮົາເຮັດເອົາ ເພາະຊີວິດຂອງເຮົາມັນເຖົ້າເຂົ້າ ເຖົ້າເຂົ້າແລ້ວ ເພາະມີແຕ່ບາບກັບບຸນໄປແລ້ວ ພວກທ່ານລູກຫຼານຊິຮູ້ ເຮົາຢູ່ຊື່ໆກໍມີບາບມີບຸນຢູ່ນຳເຮົາ. ຜູ້ໃດບາບຫຼາຍ ຜູ້ໃດບຸນຫຼາຍ ຊິເຮົາບໍ່ຮູ້ຈັກ. ການເວົ້າ ການຈາ ການປາກ ການເວົ້າ ການນຸ່ງ ການຖື ການໄປການມາ ນິ້ມນວນ ເພິ່ນວ່າຄົນມີບຸນ. ຄັນເຮົາວ່າກ້າຫັ້ນກ້ານີ້ ມັນກໍເປັນຈັ່ງໃດເດ້. ເພາະສະນັ້ນເຄື່ອງອຸປະກອນນຳເຮົານີ້ ເຮົາເກີດມາແຕ່ເວັນ ເຮົາບໍ່ໄດ້ມີຄວາມຮູ້ນຳພວກເຂົາດອກ ມັນໃຫຍ່ຂຶ້ນມາແລ້ວ ເຄື່ອງປະກອບມັນເກີດຂຶ້ນໂລດ. ແນວບໍ່ດີມັນຈະເກີດຂຶ້ນ ແຕ່ແນວດີເກີດຍາກ ຫາຍາກ ວ່າຊັ້ນ. ຄືຮັກສາເຮົາແລ້ວ ຮັກສາສິນ ຮັກສາບໍ່ໄດ້ ຮັກສາກາຍ ວາຈາ ເຫັນບໍ່? ກາຍກໍຮ່າງກາຍເຮົາເດ້ ວາຈາກໍປາກເວົ້າເດ້ ໃຈ ເຫັນບໍ່? ຄັນເຮົາຮັກສາສິ່ງເຫຼົ່ານີ້ໄດ້ ກໍຖືວ່າເຮົາມີບຸນມີສິນ. ຄັນຮັກສາບໍ່ໄດ້ ກໍມັນໄປທາງອື່ນໄດ້ບາດນີ້ ມັນບາບເກີດຂຶ້ນ ບາບເປັນຂອງບໍ່ດີ ເຮົາຫຼີກ. ຄັນບຸນເປັນຂອງດີ ເຮັດເອົາ ໃຜເຮັດໃຜໄດ້ ເພິ່ນວ່າ. ເພາະວ່າບຸນຕ້ອງການທຸກຄົນ ແຕ່ວ່າບາບບໍ່ໄດ້ຕ້ອງການ. ເພາະສະນັ້ນ ລູກຫຼານທັງຫຼາຍ ທີ່ໄດ້ມາຕັກບາດຈາກນ້ຳອຸທິດສ່ວນກຸສົນໄປຫາປູ່ຍ່າຕາທວດ ພໍ່ແມ່ພີ່ນ້ອງເຮົາ ລົ້ມຫາຍຕາຍຈາກໄປ ຈັກໄປຢູ່ໃສບໍ່ຈັກ ເຮົາກໍບໍ່ຈັກ ຈັກໄປຍັງຢູ່ບໍ່ ຫຼືໄປເກີດບໍ່ ຫຼືບໍ່ເກີດ ເຮົາກໍບໍ່ຮູ້ ມີແຕ່ອາໄສຫຼັກທຳເປັນສິ່ງສຳຄັນ ສົ່ງຄວາມດີໄປໃຫ້. ຄັນເຮົາມີສິນ ມີທານ ມີພາວະນາຢ່າງນີ້ ໂຕນີ້ເປັນຜູ້ສົ່ງໄປໃຫ້ ຜູ້ມາຮັບກໍສາທຸຍົກມືອີກ ກໍໄດ້ບຸນນຳກັນ ເພາະວ່າຈັ່ງໃດ ຄັນອຸທິດໄປໃຫ້ໄດ້ຈ້ອຍ ບໍ່ໄດ້ຍົກມືຫຍັງອີກ ກໍບໍ່ໄດ້. ເພາະວ່າເລື່ອງມາຮັບຂອງທານນີ້ແມ່ນບາລະມີຂອງໃຜຂອງມັນນະ. ບຸນທັງຫຼາຍພາໃຫ້ມາຮັບ ຖ້າຫາກບຸນບໍ່ມີ ເພິ່ນວ່າບາບປິດບັງໄວ້ ບໍ່ໄດ້ມາຮັບ. ອັນນີ້ເປັນຂໍ້ສຳຄັນ. ໃນທ້າຍສຸດນີ້ ຂໍອຳນາດຄຸນພະພຸດ ຄຸນພະທຳ ຄຸນພະສົງ ສິ່ງສັກສິດທັງຫຼາຍ ຈົ່ງມາອະນຸໂມທະນານຳລູກນຳຫຼານ ນຳພີ່ນຳນ້ອງ. ຂໍໃຫ້ພວກທ່ານທັງຫຼາຍຈົ່ງມີພະລະອານິສົງ ໄດ້ບໍລິຈາກທານວັດຖຸສິ່ງຂອງທັງຫຼາຍຢ່າງຫຼວງຫຼາຍໄປມາກ. ຂໍໃຫ້ບຸນກຸສົນເຫຼົ່ານີ້ຕິດຕໍ່ໃຫ້ຕາມ ໃຫ້ທຸກ ໃຫ້ໂສກ ໃຫ້ໂລກ ໃຫ້ໄພ ໃຫ້ພະຍາດໂລຄາເວນຕະຫຼອດໄປທຸກທ່ານທຸກຄົນເທີ້ນ.